ໂອ້ ບໍ່ຈັກຊິເວົ້ານຳເດີພວກນີ້ນະ. ເຂົາຮ້ອງວ່າສົມວ່າພວກມາແຕ່ຖ້ຳແທ້ໃດ. ພວກມາແຕ່ຖ້ຳ ພວກມາແຕ່ຖ້ຳນີ້ມັນວ່າມັນສະຫຼາດສ່ອງໃສພີ່ນ້ອງ. ມັນຟັງຄວາມແກວເສຍແນວເຂົ້າປູກ ຟັງຄວາມລູກເສຍບ້ານເສຍເມືອງ. ຈະແມ່ນຍຸກອັນນີ້. ຫຼານກໍຊິລືມພາສາລາວແລ້ວແຫຼະ ໃຊ້ແຕ່ພາສາໄທ. ແມ່ນແຫຼະ. ສັດປ່າ ລັດປ່າລັດດົງ. ນັ້ນແຫຼະ ລັດປ່າລັດດົງນັ້ນແຫຼະ. ແກວມັນສອນ ແມ່ນ ອ້າງວ່າການສຶກສາຝຣັ່ງລ້າຫຼັງ ເພິ່ນວ່າ. ມັນເຄີຍສອນມັນເວົ້າ ຂອງແກວມັນເວົ້າ. ມັນຢາກໃຫ້ເຈົ້າບິດເບືອນ ມັນໃຫ້ເຈົ້າເສຍ ມັນຢາກໃຫ້ຕົກຕ່ຳ ມັນກໍເຮັດເບິດ. ເບກາບໍ່ໄດ້ຂາຍເຕັມບ້ານເຕັມເມືອງ ເບກໍບໍ່ໄດ້ຂາຍເຕັມບ້ານເຕັມເມືອງນັ້ນແຫຼະ ເບການັ້ນແຫຼະ. ນີ້ພີ່ນ້ອງ ແລ້ວສິ່ງທີ່ເວົ້າມານີ້ ແມ່ນເວົ້າໃຫ້ຄົນເຮົານັ້ນເຂົ້າໃຈ. ຂ້າພະເຈົ້າພະຍາຍາມ ຖ້າມັນແຕະຕ້ອງຕາມໃຈລູກຫຼານກໍຂໍໂທດນຳເດີ ເລື່ອງຜູ້ຍິງນີ້ນະ ແຕ່ມັນເປັນເລື່ອງຈິງໄດ໋ ມັນເປັນເລື່ອງຈິງ. ເພາະວ່າຂ້າພະເຈົ້າຄອນແທັກລູກຫຼານໃນປະເທດ ເຂົາບອກມາເບິດ ເລື່ອງຊົ່ວ ເລື່ອງດີ ເລື່ອງຮ້າຍໃດ ເຂົາເວົ້າມາເບິດ. ຂໍ້ມູນຂ່າວສານທີ່ຂ້າພະເຈົ້າໄດ້ມານີ້ ໄດ້ມາຈາກລູກຫຼານໃນປະເທດ ຄົນລາວໃນປະເທດ. ເຂົາປາກບໍ່ໄດ້ໄອບໍ່ດັງ ເຂົາຝາກໃຫ້ລຸງເວົ້າໃຫ້ແດ່ ດ່າໃຫ້ແດ່ ດ່າໂຈນພວກນີ້ໃຫ້ແດ່. ເຂົາປາກບໍ່ໄດ້ໄອບໍ່ດັງ ນັ້ນ. ດັ່ງນັ້ນໂລກໃນປັດຈຸບັນນີ້ ດຽວນີ້ຝຣັ່ງເສດເປັນປະເທດຂາຍອາວຸດ ແລະ ມີນິວເຄລຍເອງ. ແມ່ນ ອັນນັ້ນແມ່ນລຸງພູເດີ ບໍ່ໄດ້ວ່າຫຍັງເບິດອັນນັ້ນນະ. ແຕ່ວ່າຊິມີນິວເຄລຍ ຊິມີອາວຸດຫຍັງ ມັນກະສູ້ອາເມລິກາບໍ່ໄດ້ລຸງ. ໃຫ້ຝຣັ່ງເສດຕີກັບອາເມລິກາ ສູ້ອາເມລິກາບໍ່ໄດ້ ຕ້ອງເວົ້າ. ເບິດຢູໂຣບຕີອາເມລິກາຜູ້ດຽວກໍບໍ່ຊະນະລຸງເອີຍ. ດັ່ງນັ້ນທຸກປະເທດໃນຫັ້ນຕ້ອງການອາເມລິກາ ໃຫ້ເຂົ້າໃຈຈັ່ງຊັ້ນ. ຄັນບໍ່ມີອາເມລິກາແລ້ວ ບໍ່ຕ້ອງເວົ້າຫຼາຍເລື່ອງ ຝຣັ່ງຫຳຫົດໂລດ. ຖາມວ່າສູ້ກັບເຢຍລະມັນກໍຍັງບໍ່ໄດ້ແລ້ວ. ດຽວນີ້ນະ ເອົາຝຣັ່ງເສດກັບຟາດກັບເຢຍລະມັນນີ້ ເຈົ້າມີນິວເຄລຍຫຼືບໍ່ມີນິວເຄລຍບໍ່ສົນ ສູ້ເຂົາບໍ່ໄດ້ ຄັນບໍ່ໃຊ້ນິວເຄລຍ. ຄັນໃຊ້ນິວເຄລຍ ເຢຍລະມັນເຂົາກໍມີພັນທະມິດ ເຫັນບໍ່ລະ? ຝຣັ່ງກໍບໍ່ຖືກກັບເຢຍລະມັນປານໃດດອກ ເພາະເຢຍລະມັນເຄີຍທຳຄວາມເຈັບປວດໃຫ້ຝຣັ່ງ ເຮົາກໍຮູ້ຢູ່. ດັ່ງນັ້ນເລື່ອງເຂົ້າຂ້າງອອກຂານີ້ ຖ້າມັນບໍ່ມີຄວາມຈິງ ເຮົາເຂົ້າຂ້າງບໍ່ໄດ້ເດ້ ເຂົ້າຂ້າງບໍ່ໄດ້. ຂ້າພະເຈົ້ານີ້ກໍແມ່ນຝຣັ່ງໂກໂຟນີແຫຼະ ຮຽນມາກໍຮຽນຕຳລາຝຣັ່ງຫັ້ນແຫຼະ ຍ້ອງແຕ່ຝຣັ່ງຫັ້ນແຫຼະ. ພໍ່ລ້ຽງກໍຝຣັ່ງ ກິນນົມກິນເນີຍມາພຸ້ນ ຕັ້ງແຕ່ປີ 1968 69 ພຸ້ນ ຂ້າພະເຈົ້າກິນນົມກິນເນີຍມາ. ສະບາຍດີ ສອນ ສອນເດີ ສະໄໝເອໂກໂນມາພຸ້ນ ຊ້ຳບົງຂາງົວບັກໃຫຍ່ ຂາໝູບັກໃຫຍ່ໆຫັ້ນນະ ຂ້າພະເຈົ້າໄດ້ກິນຕັ້ງແຕ່ຢູ່ເມືອງລາວ ແຕ່ 1968 ພຸ້ນ ເນີຍກ້ອນບັກໃຫຍ່ບໍ ລະວາຍກວດໃຫຍ່ໆບໍ. ດອກເຕີໂດເລ ພໍ່ລ້ຽງຂ້າພະເຈົ້ານີ້ ກິນລົງໄປ ເບິ່ງຫາຍແລ້ວ ເບິ່ງກິນແມ ຂ້າພະເຈົ້າກິນລອງເບິ່ງ ອຸ້ຍ ຂົມຊິຕາຍ ບໍ່ກິນດອກ ຝາດ. ຂ້າພະເຈົ້າວ່າລະແວງນີ້ ຂ້າພະເຈົ້າບໍ່ມັກ ມັນຝາດ. ມາເທົ່າດຽວນີ້ກໍຍັງບໍ່ໄດ້ມັກ ຂ້າພະເຈົ້າບໍ່ໄດ້ມັກເຫຼົ້ານະ. ແຕ່ວ່າເນີຍບໍ ນົມບໍ ທຳອິດກິນມັນເໝັນເດ້ ຜົວມານະ ມັນເໝັນເດ້. ດົນໄປດົນມາມັນແຊບ ມັນມັນເດ້ ມັນມີຫຼາຍຊະນິດເນາະ. ຂ້າພະເຈົ້າມັກຢູ່ ຜົວມານີ້ນະ. ບາດນີ້ຂາໝູວ່າຊີ້ ຂາໝູຝຣັ່ງຫັ້ນນະ ມັນເປັນຂາມາເດ້ ຝຣັ່ງມັນເອົາມາເປັນຂາ ເປັນຂາມາ ຜານ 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 ມັນໃຊ້ຈັກຜານເດ້. ວ້າຍ ໂຕນັ້ນນີ້ ລັກກິນເທື່ອເລັກເທື່ອນ້ອຍແຫຼະ. ມັນມາເຫັນ ມຶງກິນ ມຶງມັກແທ້ບໍ ວ່າຊັ້ນ. ມັກ ມັກ ມັນເອົາໃຫ້ຂາບັກໃຫຍ່ນັ້ນໄປກິນ. ທຳທີ່ແທ້ເຮົາເຮັດເອົາກໍເປັນ ຂາໝູຫັ້ນນະ ຮຽນແບບກໍເປັນ. ມັນຢາກຄືສົ້ມໝູນີ້ແຫຼະ ໝູດອງບໍ ໝູຫຍັງ ເອົາລົມຄວັນໄຟວ່າຊັ້ນ ໄປຫ້ອຍໄວ້ໃນເລົ້າຫັ້ນນະ. ຂາໝູແຮມມັນນະ ໂອ້ຍ ມັກແຫຼະ ຂ້າພະເຈົ້າມັກແດ່. ດຽວນີ້ກໍຍັງໄປຊື້ກິນຢູ່ ແພງ. ຊື້ກິນກັບເຫຼົ້າວາຍ ພໍກິນຢູ່ໄດ໋ລຸງໂພ. ເຂົາຮ້ອງວ່າຫຍັງ ຊຳບົງບໍ? ບໍ່ແມ່ນຊຳບົງໂຕເປັນກ້ອນຫັ້ນໃດ໋ ຊຳບົງເປັນຂານະ ຂາດິບຫັ້ນນະ. ລຸງໂພເພິ່ນວ່າ ອາເມລິກາບໍ່ເຄີຍຊະນະບັ້ນລົບແຫ່ງໃດ. ມັນສູ້ອາເມລິກາບໍ່ໄດ້ລຸງໂພ, ຄັນບໍ່ມີອາເມລິກາບໍ່ໄດ້ດອກ, ຊິແມ່ນໂອນູແມ່ນຫຍັງກໍຕາມ. ອັນນີ້ເວົ້າຕາມຄວາມຈິງເດີລຸງເດີ. ຝຣັ່ງບໍ່ມີເງິນຊິໄປເຮັດສົງຄາມໃຫ້ມັນຊະນະແບບນັ້ນລຸງ. ແຕ່ອາເມລິກາເຂົາຊະນະແລ້ວ ເຂົາບໍ່ຍຶດ ເຂົາບໍ່ຢູ່ ເທົ່ານັ້ນຊື່ໆ. ຢູ່ຫວຽດນາມຄືກັນ ຖ້າມັນ ເຂົາຊິເຮັດໃຫ້ມັນໝຸ່ນ ເຂົາກໍ ອາເມລິກາເຂົາເຂົ້າໄປຊ່ອຍຊື່ ເຂົາບໍ່ໄດ້ວ່າຈະໄປເອົາຊະນະ ເຂົາບໍ່ໄດ້ປະກາດສົງຄາມ. ນີ້ເວົ້າຕາມຄວາມຈິງເດີ ເວົ້າຕາມຄວາມຈິງ. ດັ່ງນັ້ນຕ້ອງເວົ້າມັນພໍດີ ເວົ້າຕາມວ່າມັນພໍດີ. ບໍ່ແມ່ນວ່ານິຍົມອາເມລິກາໃດ໋ລຸງໂພ. ພວກຝຣັ່ງຢູ່ເມືອງຝຣັ່ງຫັ້ນນະ ຝຣັ່ງນະມັນອີໂປກຣິດທີ່ສຸດ, ມັນບໍ່ໄດ້ເວົ້າຕົງ. ອີຕາທຳນີ້ມັນບໍ່ດີຢູ່ ແຕ່ວ່າມັນເວົ້າຕົງ. ຫຼານເລີຍມັກນິໄສອາເມລິກາຫຼາຍກວ່າ. ຕັ້ງແຕ່ຢູ່ລາວກໍບໍ່ໄດ້ສົນໃຈເລື່ອງອາເມລິກາດອກ. ໄປເປັນທະຫານຖິ້ມກໍໄປ, ກິນເງິນອາເມລິກາ ມັນຈ່າຍດີເດ້ ມັນຈ່າຍດີເດ້. ຝຣັ່ງນີ້ບໍ່ຈ່າຍຫຍັງ. ໃນເມືອງລາວແຕ່ກີ້ນະລຸງໂພ mission militaire française ນະ ambassadeur ອອກໂດໂນບໍ ອອກໂດໂນບໍ ມາຊາໂຕບໍ ຢູ່ຝຣັ່ງເສດນັ້ນນະ ຫຼານຢູ່ຫັ້ນເບິດແຫຼະລຸງ. ຝຣັ່ງບໍ່ເຮັດຫຍັງ ບໍ່ຊ່ອຍຫຍັງ. ດີບໍ່ດີເປັນໄສ້ເສິກໃຫ້ພວກຄອມມິວນິດແກວຊ້ຳອີກລຸງ. ຫຼານຈັກມາຮູ້ຄວາມຈິງແມ່ນອັນນີ້ເນາະ. ຖາມວ່າເປັນຫຍັງເຂົາບໍ່ຍິງລົດ ດຣ ໂຣເລ? ເພາະ ດຣ ໂຣເລ ຮູ້ຈັກກັບຄອມມິວນິດລຸງ. ບາດລາວເວົ້າໃຫ້ຟັງ ໂອ້ຍ ຂ້ອຍຮູ້ຈັກຢູ່. ແກວຄອມມິວນິດເອົາປືນອາກ້າມາໃຫ້ ດຣ ໂຣເລ, ເອົາປືນອາກ້າມາຝາກກະບອກໜຶ່ງ, ໂກແນນ ທອງສີ ເອົາມາໃຫ້ກະບອກໜຶ່ງ ເປັນສອງກະບອກ. ຫຼານເຫັນປືນອາກ້າຕັ້ງແຕ່ພຸ້ນແຫຼະລຸງເອີຍ. ເປັນຫຍັງເຂົາບໍ່ຍິງລົດຝຣັ່ງ? ເຂົາບໍ່ຍິງ ເພາະເຂົາຮູ້ຈັກກັນຢູ່. ຝຣັ່ງເປັນຫົວໜ້າແກວ ມັນຮູ້ຈັກກັນ. ຝຣັ່ງຍອມຈຳນົນຢູ່ດີໆ ເປັນຟູແລ້ວ ເຂົາກໍໂອເຄກັນແຫຼະ. ເຫັນບໍ່? ອັນນີ້ແຫຼະເລື່ອງຂອງມັນເປັນແບບນີ້. ເລື່ອງເຮົາມີບັນຫາກໍມາຈາກຝຣັ່ງລຸງເອີຍ. ຄວາມຈິງເດີ ບໍ່ແມ່ນຫຼານຕໍ່ຕ້ານຝຣັ່ງເດີ, ມາຈາກຝຣັ່ງ, ບັນຫານີ້ມາຈາກຝຣັ່ງ. ອາເມລິການີ້ມາທີຫຼັງລຸງ. ອາເມລິກາຢາກເຂົ້າລາວ ກໍວ່າຝຣັ່ງນັ້ນໄປສ້າງເລື່ອງໄວ້ແລ້ວ. ເອົາມົ້ງໄປຕໍ່ສູ້, ເອົາລາວໄປຕໍ່ສູ້ຢູ່ດຽນບຽນຟູ, ຕາຍຕັ້ງຫຼວງຫຼາຍໄພມາກ. ພີ່ນ້ອງຂອງຫຼານນີ້ກໍໄປຕາຍຢູ່ດຽນບຽນຟູລຸງ. ເຫັນບໍ່? ເລື່ອງຂອງມັນເປັນແບບນີ້. ດັ່ງນັ້ນຝຣັ່ງທຸກມື້ນີ້ເຂົາຈັ່ງປາກໃຫຍ່. ເຂົາຮ້ອງ les grands gueules ce sont des Français. ບໍ່ຕ້ອງເວົ້າຫຍັງເລີຍເລືອກ les grands gueules ce sont des Français. ປຽກເກີນນັ້ນອີຕາທຳອີກ. ປຽກກັບອີຕາທຳ ເຂົາຮ້ອງວ່າ les grands gueules. ໄປເບິ່ງຝຣັ່ງເຂົາເດບັດກັນ ເຮົາກໍຮູ້ເລີຍເດ, ເຮົາຮູ້ໂລດ. ດັ່ງນັ້ນ ຄວາມອິດສາ ຄວາມ jalousie ຂອງອາເມລິການີ້ ເຮັດໃຫ້ໂລກນີ້ວຸ່ນວາຍ. ທຳມະດາອາເມລິກາເຂົາຈັບບັກມາດູໂຣໄປແລ້ວ ເອົາຄືມາກຣົງບອກ ໂອເຄ ຕໍ່ໜ້າໄປແມ່ນແລກໃໝ່ແລ້ວ, ແມ່ນເລື່ອງໃໝ່ແລ້ວ, ຈັບໄປກໍດີແລ້ວ, ມີຄົນໄປເຮັດວຽກໃຫ້ດີແລ້ວ, ແທນປະຊາຊົນເວເນຊູເອລາເຂົາເຮັດຫຍັງບໍ່ໄດ້. ເຫັນບໍ່? ຝຣັ່ງປະຕິບັດສັນຍາພິເສດລະຫວ່າງພະເຈົ້າສີສະຫວ່າງວົງ ແລະ ແວງຊັງໂອຣິໂອນ. ຝຣັ່ງບໍ່ເຮັດຫຍັງລຸງ. ສັນຍາມັນກໍບໍ່ໄດ້ປະຕິບັດລຸງ. ເຊັນກັນຢູ່ແຕ່ເຂົາບໍ່ໄດ້ປະຕິບັດ. ຖາມວ່າເຊັນສັນຍາອັນນັ້ນ ເປັນກາງຂອງລາວຫັ້ນນະ ຝຣັ່ງເຄີຍເອົາມາເວົ້າບໍ່? ເຄີຍຕໍ່ສູ້ບໍ່? ເຄີຍເຮັດຫຍັງບໍ່ໃຫ້ລາວນີ້? ດຽວນີ້ຝຣັ່ງໄປເອົາຜົນປະໂຫຍດຢູ່ລາວເລີຍລຸງ. ໂອເຄ ເວົ້າໃຫ້ລຸງແຈ້ງ. ລຸງບໍ່ທັນເຂົາດອກ ບໍ່ທັນຝຣັ່ງດອກເດີ. ບອກໃຫ້ລຸງຮູ້ວ່າຝຣັ່ງໄປເອົາປະໂຫຍດຢູ່ລາວແລ້ວດຽວນີ້ນະ. ເຂື່ອນນ້ຳເທີນກໍແມ່ນຝຣັ່ງເປັນເຈົ້າພາບ, ໄຟຟ້າຝຣັ່ງ, EDF ກັບອີຕາລີ ໄປເຮັດເຂື່ອນໃຫ້ນ້ຳຖ້ວມບ້ານລູກຫຼານໄດ໋ລຸງ. ມັນຊິປະຕິບັດສັນຍາພິເສດຢູ່ບ່ອນໃດ? ສະໄໝກ່ອນອາດຈະຕົກລົງກັນແບບນັ້ນ, ພະເຈົ້າແຜ່ນດິນບໍ່ມີທາງເລືອກ. ແຕ່ບັດແລ້ວເຂົາບໍ່ໄດ້ປະຕິບັດ. ເວລາເຂົາເອົາເຈົ້າແຜ່ນດິນໄປຂາຍ, ຄັນວ່າຝຣັ່ງປະຕິບັດຕາມສັນຍາ, ຝຣັ່ງຕ້ອງໄປນຳເອົາມາແມ້. ເອົາກຳລັງໄປນຳເອົາມາແມ້, ເຈົ້າຊີວິດຢູ່ໃສ? ບໍ່ມີ, ບໍ່ມີລຸງ. ບໍ່ມີ, ຝຣັ່ງບໍ່ໄດ້ໄປນຳເອົາລຸງ. ທຸກມື້ນີ້ຝຣັ່ງກໍຍັງເອົາພວກຄອມມິວນິດມາແຊກແຊງຢູ່ໃນຝຣັ່ງເສດອີກລຸງ. ເຫດໃດຝຣັ່ງຢູ່ຝຣັ່ງເສດ ກໍຢູ່ຊື່ໆ, ຢູ່ເພື່ອສັງເກດການຊື່ໆລຸງ. ຂອງຫຼານກໍຢູ່ໃນ MMF ຫັ້ນ, ມີສົ່ງມີມິລິແຕຝຣັ່ງເສດຢູ່ໃນຝຣັ່ງເສດ, ຫຼານຢູ່ໃນຫັ້ນລຸງ, ທ່ຽວໄປທ່ຽວມາຢູ່ຫັ້ນນະ. ຫຼານຮູ້ດີ, ຢູ່ສະຫວັນນະເຂດກໍຢູ່ດົງນຳດວນຫັ້ນເດ້. ມັນຊິເຮັດຫຍັງຝຣັ່ງ? ມັນເຮັດຫຍັງ? ມັນບໍ່ເຮັດຫຍັງເດ້. ເຂົາຢູ່ໃນລາວຕໍ່ມາຍ້ອນຫຍັງ? ຢູ່ເພື່ອແຊກແຊງ, ເພື່ອເປີດທາງ ແລະ ລາຍງານຈຸດອ່ອນຈຸດດີຂອງອາເມລິກາໃຫ້ຮາໂນ້ຍ. ແລ້ວຍັງຍຸໃຫ້ກອງແລເຮັດການປະຕິວັດ, ຈັດການມ້າງກອງທັບລາວອີກລຸງ. ອັນນີ້ຄວາມຈິງເດີ. ຝຣັ່ງເສດນັ້ນແຫຼະໂຕການຍຸຍົງປຸກປັ່ນໃຫ້ກອງແລເຮັດການປະຕິວັດຫັກຫຼັງເພື່ອກັ້ນກາງອາເມລິກາ, ເພື່ອເຕະອາເມລິກາບໍ່ໃຫ້ອາເມລິກາມີບົດບາດຢູ່ໃນລາວລຸງ. ຄວາມຈິງອັນນີ້ນະ ສາບານກໍໄດ້ລຸງ. ເຫດໃດມີຄູອາຈານຢູ່ລາວ? ກໍຍ້ອນວ່າຝຣັ່ງຍັງຢາກຢູ່ຢູ່. ເຮົາຊິຄິດງ່າຍຫຍັງລຸງ? ປະເທດໃດທີ່ຝຣັ່ງເສດໄປເອົາຄູ່ມື້ນີ້ນະ, ບໍ່ໄດ້ເວົ້າໂຕເອງເດ້. ປະເທດຝຣັ່ງເສດ ອຸຕຣາແມ ນູແວນກາເລໂດນີບໍ, ຢູ່ໃສຕ່າງໆ ມີບັນຫາເບິດລຸງ, ມີບັນຫາເບິດ. ນີ້ແຖວໃກ້ບຣາຊິນນີ້ກໍແມ່ນປະເທດເພິ່ນນັ້ນ, ເພິ່ນໄປເອົາເບິດຫຼາຍບ່ອນນັ້ນ, ເພິ່ນຄຸມບໍ່ຢູ່, ເພິ່ນເອົາບໍ່ຢູ່, ຝຣັ່ງເອົາບໍ່ຢູ່ລຸງ. ເຂົາປ່ຽນໄປແລ້ວ. ດັ່ງນັ້ນ ບໍ່ຕ້ອງຖຽງກັນເລື່ອງນີ້ລຸງ, ເປັນເລື່ອງຈິງອັນນີ້ນະ. ຝຣັ່ງບໍ່ມັກອາເມລິກາມາຕັ້ງແຕ່ໃດ. ຄຽດໃຫ້ອາເມລິກາວ່າອາເມລິກາບໍ່ຊ່ວຍເຫຼືອຕອນແກວຕີຫົວເພິ່ນຢູ່ໃນດຽນບຽນຟູ. ຄຽດໃຫ້ຝຣັ່ງ, ຄຽດໃຫ້ອາເມລິກາມາແຕ່ພຸ້ນ. ບັດສຸດທ້າຍແລ້ວ ພວກຝ່າຍຊ້າຍຄອມມິວນິດນີ້ນະ ໄປຮ່ວມມືກັບລາວແດງ, ໄປຮ່ວມມືກັບແກວ ໂຄ່ນລົ້ມອາເມລິກາຈາກເອເຊຍ. ຍຸຍົງປຸກປັ່ນໃຫ້ສີຫະນຸເຮັດຫຍັງ? ໄປຫາເກົາຫຼີເໜືອ. ໂຕການໃຫຍ່ນັ້ນແຫຼະ ຄືຝຣັ່ງເສດນັ້ນແຫຼະ. ຢ່າຊິໃຫ້ເວົ້າ ເປັນຄວາມຈິງອັນນີ້ນະ. ຝຣັ່ງເສດເປັນໂຕການໃຫຍ່ພີ່ນ້ອງ. ຂ້າພະເຈົ້າເດນົງເຊຢູ່ທຸກມື້ນີ້ນະ ເພາະວ່າຂ້າພະເຈົ້າຮູ້ເລື່ອງໃນ, ຮູ້ເລື່ອງໃນ. ພໍ່ລ້ຽງຂອງຂ້າພະເຈົ້າເປັນຫຍັງ? ໂກໂລແນນແປງໄດ໋ພີ່ນ້ອງ. ດອກເຕີ ໂຣເລ ໂກໂລແນນແປງໄດ໋, ໂກໂລແນນແມັດແຊງໄດ໋, ມິດຊົງມິລິແຕຝຣັ່ງເສດນະ, ລອງຈາກທູດມາແມ່ນພໍ່ລ້ຽງຂ້າພະເຈົ້າໂລດໄດ໋. ຈາກໂອໂດໂນ ອຳບາສາດຂອງຝຣັ່ງເສດຄາວນັ້ນນະ, ພໍ່ຂ້າພະເຈົ້າຂຶ້ນໄປວຽງຈັນນີ້ນະ, ຟິສຕົງ ລາວວ່າ Je vais faire le passeport pour toi ລາວວ່າ. ເອົ້າ ຊິເຮັດພາສປອດໃຫ້ຂ້ອຍໄປໃສ? ໄປຕໍ່ຝຣັ່ງເສດ. ລາວໃຫ້ຂ້າພະເຈົ້າໄປຝຣັ່ງເສດ, ເອົາຮູບມຶງມາ. ລາວໄປຝຣັ່ງເສດ ເຮັດພາສປອດ ເຮັດວີຊາໄດ້ສະບາຍ. ມັນເວົ້າກັນງ່າຍເດ້, ເຂົາເວົ້າກັນງ່າຍເດ້ຝຣັ່ງນະ. ມັນຂຶ້ນໄປວຽງຈັນກັບມາໄດ້ພາສປອດມາພ້ອມ. ຄັນກູໄປແລ້ວ ມຶງໄປຢູ່ຫັ້ນເດີ, ໄປຢູ່ຊັງກິວເຕີແລນຫັ້ນເດີ, ໄປຢູ່ຊັງກິວເຕີແລນ. ຂ້າພະເຈົ້າໄປຢູ່ຊັງກິວເຕີແລນຝຣັ່ງເສດ, ບັກມາຊາໂຕ ມັນເອົາເມຍລາວເດ້ ບັກມາຊາໂຕນະ. ມາຊາໂຕວ່າ ນີ້ເດີ ມຶງນອນຫ້ອງນີ້ເດີ. ມຶງຢາກກິນຢາກຢາກ ຢາກມາບ່ອນນັ້ນ ບ່ອນກິນດື່ມນີ້ ມຶງມາກິນໂລດ. ມຶງຢາກກິນເຫຼົ້າກິນເບຍ ມຶງກິນໂລດ. ນັ້ນແຫຼະ ແມ່ນສະມາຊິກຄອມມິວນິດໄປແຊກແຊງໃນເອເຊຍ. ແມ່ນລຸງ ຖືກຕ້ອງ.